ໄຂ່ເນົ່າເນາະ. ແມ່ນບໍ່? ມັນຊິເລີ່ມເປັນໄຂ່ເຂົ້າບໍ່? ແຕ່ຄົນມັກກໍແຊບ ບາງຍາມກໍມັກ. ເນົ່າ. ນັ້ນຄັບ ຕັດເດ້ ຮ້ອນບູໆເດ້. ແມ່ນບໍ່? ເອົາເກືອຈັກນາທີລະ ຄືວ່າຮ້ອນໜ້ອຍນີ້ບໍ່ແມ່ນເນາະ. ເຈົ້າຢູ່ໃສວະ? ເມືອບ້ານ. ເມືອບ້ານ. ເອີຍ ເມືອຫຍັງ? ຈັກນະ ເປັນອ້າຍເຮົາ ພໍ່ມາບ້ານ. ທັງຄືນແລ້ວມານອນນີ້ບໍ່? ຄືບໍ່ໄດ້ນອນລະ? ຄືໄດ້ນອນຄືນບໍ່? ບໍ່ນອນກໍໄດ້ແລ້ວ ມັນບໍ່ໄດ້ມີຫຍັງລະ. ເອີ ເພາະວ່າທີ່ໄດ້ FC ເພິ່ນກໍເປັນຫ່ວງປູນຫັ້ນແຫຼະ ເປັນຫ່ວງເຄື່ອງຂອງ ແລ້ວນີ້ປູນເພິ່ນກໍໄປໄວ້ຖຽງພຸ້ນແລ້ວ ແມ່ນບໍ່? ໄປຝາກໄວ້ແລ້ວເນາະ. ໂດຍ. ເຫັນຢູ່ເກືອບເນາະວ່າ ເພິ່ນແຈ້ງເທົ່າໃດນະນ້ອງ? 4000 ບໍ່? ຕອນກ່ອນ 5100 ບັດນີ້ຫາ 3000. 3000 ອັນນີ້ ໂດຍ ພໍດີ ລວມກັນພໍດີເປັນສີ່. ໂອ້ ພໍດີເປັນ 4000 ເນາະນ້ອງເນາະ. ໂດຍ. ກໍຮ້ອນເອົາເລີຍພີ່ນ້ອງເອີຍ ເບິ່ງ ມີລົມບໍ່ມີແຮງເລີຍຈັກເມັດເລີຍ. ເອົາມາ ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເບວ Channel ອີກແລ້ວເດີພີ່ນ້ອງເດີ. ເອົາ ຫຼັງຈາກທີ່ວ່າພາກັນເດີນທາງມາດິນເຮືອນໃໝ່ຂອງນ້ອງນ້ອຍເດີພີ່ນ້ອງເດີ ພາເພິ່ນອອກມາຫາບ່າວລີເພິ່ນເນາະພີ່ນ້ອງເອີຍ. ຮ້ອນ ເອົ້າ ບໍ່ມີລົມຈັກເມັດເລີຍພີ່ນ້ອງເອີຍ. ຢ້ານຝົນຕົກອີກບໍ່ຈັກ ແລງນີ້ ຖ້າລັດທາງນີ້ພໍແຮງແລ້ວ ເສື້ອກັນຝົນກໍບໍ່ໄດ້ເອົາມາຊ້ຳ ປຽກອີກຮອບບໍ່ຈັກນີ້. ເອີ ຮ້ອນບໍ່ນ້ອງ? ໜ້າຈົນແດງ ແກ້ມແດງໝົດເລີຍ. ຄິດເຫັນຕອນຕົວເອງຍັງຮຽນຢູ່ ເອື້ອຍກໍແບບນີ້ແຫຼະ ກັບເຈົ້າແກ້ມແດງໆ ບໍ່ມີສິວ. ໂດຍ. ແຕ່ດຽວນີ້ແບບບໍ່ໄດ້ແລ້ວ ໂຊມ ນອນເດິກເລີຍຫະ. ໂດຍ. ເຮັດວຽກນັ້ນນີ້ ເພື່ອຊິແລ້ວເດິກ 11 12 ໂມງ ນອນແຕ່ລະຄືນເລີຍ. ໂດຍ. ວ່າຊິນອນໄວແຕ່ລະເທື່ອ ບໍ່ເຄີຍໄດ້ນອນໄວຈັກເທື່ອ. ໂດຍ ສະບາຍດີ. ກິນເຂົ້າແລ້ວບໍ່ນ້ອງ? ຍັງ. ຢາກບໍ່? ຢາກຢູ່. ເອີ ກໍຫິວເຂົ້າຄືກັນນີ້ ຫາກໍກິນຫວ່າງຊ່ວງ 11 12 ໂມງພຸ້ນແຫຼະພີ່ນ້ອງເອີຍ. ຍັງບໍ່ໄດ້ກິນຮອດເຂົ້າເພນຊ້ຳ. ອັນນ່າ 11 12 ໂມງກໍຄືເຂົ້າເຊົ້າໂຕນະ. ພາກັນມາວຽກ ອັນ ສວຍແດ່ໜ້ອຍໜຶ່ງພີ່ນ້ອງເອີຍ. ນີ້ ເບິ່ງເດີ ອຶບ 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 ນີ້ເຂົ້າໜຽວ ແລ້ວກະປີ້ງເປັດແມ່ນບໍ່ເຮີ້ຍ? ແລ້ວກະໄຂ່ຕົ້ມ ໄຂ່ເປັດຕົ້ມ ເປັດກັບເປັດ ມັນກິນໄດ້ລະວະນ້ອງ? ບໍ່ໄດ້ຄະລຳຫຍັງລະວະ ຫຼືວ່າຄະລຳອັນໃດ? ໄຂ່ເປັດບໍ່ໄດ້ຄະລຳ. ບໍ່ໄດ້ຄະລຳເນາະ. ເປັດກໍກິນໄດ້ ຢ້ານວ່າຄະລຳ. ກິນເຂົ້າມາບັດນີ້ ກິນເຂົ້າທ່ຽງຊ່ວງຈັກໂມງເດີ? ເບິ່ງເດີ ຊ່ວງ 3 ໂມງ 11 ນາທີ ພີ່ນ້ອງເອີຍ. ເອີ ໂອ້ຍ ມາ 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 ກິນເຂົ້າ ກິນເຂົ້າກ່ອນ. ລືມ. ຮ້ອນໆ. ມັນຊິວ່າແຕ່ສຽງນີ້ ອູ້ ຢາກນອນແລ້ວວະ. ສຽງຫຍັງເດ້ເນາະ. ເອີ ໄກ່ບໍ່ໄດ້ສັບມາເລີຍເນາະ. ກິນຍາກອັນນີ້. ໃສ່ເບິ່ງ ໃສ່ຂຽງ ບໍ່ມີມີດບັດນີ້. ຕັ້ງຂ້ອຍກໍເສຍເດ້. ຕັ້ງເສຍ. ຕັ້ງກັບຂາກ້ອງຂ້ອຍເສຍ. ໂອ້ ຈັກໄປໃສ. ເຊັດບັດນີ້ເຄື່ອງມື ເຄື່ອງມືທຳມາຫາກິນຊ້ຳ. ເອີ ວ່າແຕ່ວ່າພໍ່ນ້ອຍເອົາໄປໄວ້ໃຫ້ກໍບໍ່ຈັກ. ຕັ້ງກໍຈະຢູ່ເທິງເນາະ ກັບຂາກ້ອງ ດຽວນີ້ບໍ່ເຫັນແລ້ວ. ຢູ່ໃນນີ້. ເອີ ຖ້າເສຍນີ້ພໍແຮງອີກເດ້ເນາະ ພີ່ນ້ອງ. ພໍ່ນ້ອຍກໍບໍ່ເຫັນ ບໍ່ຢູ່ຊ້ຳ. ພໍ່ນ້ອຍບໍ່ເຫັນເລີຍ. ມາ ກິນເຂົ້າກ່ອນມາ ໄປ ຫິວເຂົ້າເລີຍ. ຕາກ້ອງຫິວເຂົ້າບໍ່? ເລີຍ ລ້າງມືກ່ອນເດີພີ່ນ້ອງ. ໃສ່ນ້ຳກິນລ້າງມືເລີຍ. ເອົາໄປລ້າງ ເອົາໄປ ລ້າງ. ໄປ ໄປ ເອີ ຊິໂຍມໃຫ້ເຈົ້າລ້າງ. ປີບ ລົດສັງ. ໂອ້ ຜູ້ບ່າວຖອດດັງເນາະນີ້ເນາະ. ໂອ້ ປະດິດສວຍໄປຈັກ. ໂອ້ ນັ້ນ ປາໂທ້ ຍັງເຫຼືອແຕ່ໂຄງ ເຫຼືອແຕ່ເຄື່ອງໃນເນາະ. ແມ່ນເລີຍ. ໂອ້ຍ ໂອ້ຍ ລົດດີກາຍເປັນລົດຂີ້ລ້າຍ ລົດດີກາຍເປັນລົດຮ້າງ. ເອີ ລາວເທປູນອັນນັ້ນນີ້ເນາະ ໂດຍ ບໍ່ເປື້ອນແລ້ວນີ້. ເອົາ ຈະລ້າງ ເອົາຊິຍົກໃຫ້. ເອົາລະ ຍົກໃຫ້ເອື້ອຍແດ່ ເອື້ອຍຢາກລ້າງອີກເນາະ ຮູ້ສຶກໜຽວມືເວີຍ. ໂອ້ ນ້ຳເຢັນອີ່ຫຼີ. ພໍເນາະ ເຮີ້ຍ ນ້ຳເຢັນຄັກອີ່ຫຼີ. ອາບບໍ່? ອາບເດ້ ສະບູກໍມີເລີຍ. ບໍ່ມີອັນອ່າງລອຍນ້ຳເນາະ ໂຕອັນເດັກນ້ອຍເຂົາຫຼິ້ນບໍ່? ນັ້ນເດ້ ມັນຮ້ອນແມ່ນ. ບາລີ ກິນເຂົ້າເດີ ກິນເຂົ້າເດີອ້າຍ. ໂດຍ ໂດຍ ໂດຍ. ບໍ່ມີລົມຈັກເມັດເລີຍພີ່ນ້ອງເອີຍ. ວ້າ ໂຕ ຂີ້ລຶກອີ່ຫຼີມື້ນີ້. ເອີ ລົມມາແລ້ວ. ຮຶບ ອຶບ ອຶບ ໝ່ອງໃດແຈ້ງ? ອັນນີ້ບໍ່? ຂຶ້ນນັ່ງກິນເລີຍ. ໂອ້ຍ ເປັນຕາຢ້ານນີ້. ລົງອີກແບບເພື່ອນ ເປ ໂອ້ຍ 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 ຢຽບໃຫ້ຖືກ ຢຽບໃຫ້ຖືກ ຢຽບຂາມັນ. ເອີ ກິນນະ. ຮ້ອນ ຮ້ອນ ຮ້ອນ. ຈັບຂາດຽວ ກິນຂາກ້ອງ ຂາກ້ອງເອົາໝົດ ເອົາໄປເລີຍ ກິນ. ນີ້ ນ້ອງນ້ອຍກິນໄຂ່ເປັດ. ເອລີໃສ່ຢູ່ບໍ່ຂາກ້ອງ? ດຽວລຳລາກ່ອນລົງ. ໂດຍ ໂດຍ. ຮະ? ໃນລົດມີບໍ່? ເປັນຣັດເຊຍນີ້ແພງເນາະ. ໂອ້ ເຮົາມີຫຼັກຖານຢູ່ເດ້. ໂອເຄ ໂດຍ. ໃຫ້ຕາກ້ອງເພິ່ນຕັ້ງຂາກ້ອງໄວ້ເດີພີ່ນ້ອງເດີ. ຕັ້ງລົດແລ້ວ. ໂດຍ. ເອີ ຖືກ ແຕ່ວ່າຮ້ອນແບບນີ້ອົບຜິວຄັກເດ້. ໂດຍ. ຜິວຂາວ ຜິວໃສຄັກຂະໜາດ. ເອື້ອຍຫາເບິ່ງເດີ ແຂນຂາວ ມືດຳ ແບບ ໂອ້ຍ ວ່າເຮັດແນວໃດເດ ວ່າມັນຈຶ່ງຊິອັນນັ້ນຂາວສ່ຳກັນ. ແບບວ່າ ເອື້ອຍພັດໃສ່ແຕ່ເສື້ອແຂນຍາວ ຖົງມືບໍ່ໄດ້ໃສ່ ໃສ່ແຕ່ຕອນຂັບລົດ. ເອີ ເປີດເລີຍ ລົມ ເປັນພັດລົມບໍ່? ເປີດແປັບໜຶ່ງ. ໂອເຄ ມາກິນເຂົ້າມາ ມາ ມາ ກິນ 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 ພີ່ນ້ອງເອີຍ ກິນເຂົ້າທ່ຽງໃນຊ່ວງ 3 ໂມງ. ກິນເຂົ້າເລີ່ມບໍ່ຕົງເວລາແລ້ວພີ່ນ້ອງເອີຍ ດຽວນີ້. ແລ້ວໂຕຫັກຕື່ນສວຍຊັ້ນ. ວ້າວ ໃສ່ຂ້ອຍ ຂ້ອຍຕື່ນສວຍ ຂ້ອຍຕື່ນເຊົ້າເດີ. ໜາວມັນປາກ ເຮົາກິນນ້ຳຮ້ອນ. ປີ້ງເປັດແມ່ຍ່າເນາະ ແຊບ. ມາເດີພີ່ນ້ອງ ກິນເຂົ້າເດີ. ຫິວ ຫິວ. ໜ້າບໍ່ໄດ້ແສບແລ້ວຕິນ້ອງ ໜ້າ ບໍ່ ບໍ່ແສບ ເພາະແດດມັນຮ້ອນ. ໂອເຄລະຊະ ດີລະ ມັນຈະບໍ່ເປັນຫຍັງຫຼາຍ. ໂດຍ ເລີ່ມເຊົາແລ້ວ. ເຮົາໝັກອັນ ໝັກໜ້າແລ້ວກໍໃສ່ຫວ່ານອັນນັ້ນເດ້. ເອົາສະລາເຄບໍ່? ໝັກໜ້າຄູ່ມື້ກໍດີແຫຼະ. ໂດຍ ໜ້າຈະຊຸ່ມຊື່ນ. ສະບາຍດີເດີພີ່ນ້ອງເດີ. ໂດຍ. ນັ່ງ ນັ່ງໃຫ້ໄດ້ເບິ່ງ ນັ່ງດີ. ກິນງ່າຍຢູ່ງ່າຍ ບໍ່ວະ? ຫິວທີ່ໄຫນກິນທີ່ນັ້ນ. ອັນນີ້ກິນເອົານີ້ແຫຼະ ບໍ່ມີອັນນັ້ນເດ້ຊະ. ມາ ມາ ພີ່ນ້ອງເອີຍ ນົວໃດ໋. ແຊບ ແຊບ ແຊບ. ລາວຂາຍໄມ້ເທົ່າໃດນີ້? ຄ່າຂອງມັກ ຄາໂຕ້ຍ. ອ້າວ ມາເດີ ຂາຍໄມ້ລະ 30. ແກ້ວຊິມອບໃຫ້ນ້ອງນ້ອຍຊ່ຳນີ້ ເຫັນລາວກິນໝີ່ແຕ່ຢາແລ້ວ. ໂດຍ. ເຫັນບໍ່ ສັດຂ້ອຍຈະບໍ່ພາ ສັດຂ້ອຍພາພັນມາແລ້ວ. ໂດຍ ໂດຍ. ດີແລ້ວ ກິນນຳກັນຕອນທ່ຽງ. ໄຂ່ເນົ່າເນາະ. ແມ່ນບໍ່? ມັນຊິເລີ່ມເປັນໄຂ່ເຂົ້າບໍ່? ແຕ່ຄົນມັກກໍແຊບ ບາງຍາມກໍມັກ. ເນົ່າໆ. ນັ້ນຄັບ ຕັດເດ້ ຮ້ອນບູໆເດ້. ແມ່ນບໍ່? ເອົາເກືອຈັກນາທີລະ ຄືວ່າຮ້ອນໜ້ອຍນີ້ບໍ່ແມ່ນເນາະ. ເອີ ໃສ່ບໍ່? ເມືອບ້ານ. ເມືອບ້ານ. ເອີ ເມືອຫຍັງ? ຈັກນະ ເປັນອ້າຍເຮົາ ພໍ່ມາບ້ານ. ທັງຄືນລະມານອນນີ້ບໍ່? ຄືບໍ່ໄດ້ນອນລະ? ຄືໄດ້ນອນຄືນບໍ່? ບໍ່ນອນກໍໄດ້ແລ້ວ ມັນບໍ່ມີຫຍັງລະ. ເອີ ເພາະວ່າທີ່ແລກ FC ເພິ່ນກໍເປັນຫ່ວງປູນຫັ້ນແຫຼະ ເປັນຫ່ວງເຄື່ອງຂອງ ແລ້ວນີ້ປູນເພິ່ນກໍໄປໄວ້ຖຽງພຸ້ນແລ້ວ ແມ່ນບໍ່? ໄປຝາກໄວ້ແລ້ວເນາະ. ໂດຍ. ເຫັນຢູ່ເສືອກເມື່ອວານ ເຫັນເພິ່ນປົບໄວ້ຢູ່. ຕອນນອນກໍລະນອນຢູ່ນີ້ແຫຼະນະ. ໝອນມຸ້ງຖົມເລີຍຈ້ະ. ເຈົ້າຂົນມາແຕ່ນາບໍ່ເນາະ? ບໍ່ໄດ້ມີມຸ້ງ ມີແຕ່ຜ້າຫົ່ມກັບສາດ. ຕີຫົວໂລດຕິ. ນັ້ນລະ ກໍເປັນຕາຢ້ານຢູ່ເດ້ ແບບນອນໃນລານກວ້າງໆ ນະ ແບບມີແຕ່ຜ້າຫົ່ມກັບໝອນ ບໍ່ມີມຸ້ງນະ ເປັນຕາຢ້ານຢູ່ເດ້ພີ່ນ້ອງເອີຍ. ຢ້ານຍຸງເນາະ. ຍຸງ ຈັກຍຸງຈັກຄົນແລ້ວເນາະ ກາຍທາງມາແນມເບິ່ງເລີຍ. ຈັກງູຈັກແງວເນາະ. ແລ້ວຄືງູ. ເອີ. ກິນເຂົ້າທ່ຽງນຳກັນ ຮ້ານນີ້ກິນເຂົ້າ ປີ້ງໝູ. FC ວ່າຄະລຳບໍ່ ປີ້ງໝູ? ໂດຍ. ແຕ່ວ່າບາງຄົນວ່າບໍ່ໄດ້ຄະລຳນະ ປີ້ງໝູນີ້ ບາງຄົນວ່າຄະລຳຊີ້ນງົວ ວ່າກິນຊີ້ນງົວກັບຂອງດອງກັບໜໍ່ໄມ້. ແຕ່ວ່າຖ້າວ່າໝໍເພິ່ນບອກວ່າໃຫ້ຄະລຳຕົວໃດກໍຄະລຳໄດ້ ກໍດີຄືກັນ ເພາະວ່າຮ່າງກາຍແຕ່ລະຄົນບໍ່ຄືກັນຫັ້ນນະ. ໝໍບອກບໍ່? ບໍ່ ເພິ່ນບໍ່ໄດ້ບອກຫຍັງເລີຍຈ້ະ. ອ້າວ ໝໍບໍ່ໄດ້ບອກຄະລຳ. ແລ້ວໃຜບອກຊະວ່າໃຫ້ຄະລຳຊະເນາະ? ຜູ້ອັນເຮົາໄປຊື້ໜໍ່ໄມ້ເດ້. ໂອ້ ເອີ ຄິດວ່າໝໍເດີ. ບໍ່ ເພິ່ນບໍ່ໄດ້ບອກ. ໂດຍ. ຜູ້ເພິ່ນຂາຍຮາກໄມ້ເນາະ ເພິ່ນບອກໃຫ້ຄະລຳ. ໂດຍ. ລອງຄະລຳເບິ່ງເນາະ ເຜື່ອມັນອາດຈະແບບບໍ່ເຖິງຂັ້ນວ່າດີ ແຕ່ກໍຢ່າງໜ້ອຍກໍແບບບໍ່ໃຫ້ມັນລາມໃຫຍ່ກວ່າເກົ່າຫັ້ນນະ ວ່າຊັ້ນຊະ. ໂດຍ. ລອງເບິ່ງເລື່ອງອັນນ້ອງນ້ອຍ ອາດຈະໄປກວດຫຼືບໍ່ ວ່າຂີ້ກະດົມກັບແມ່ລີນີ້ລະ ເພິ່ນກໍວ່າ ສະແດງວ່າມີງົບນີ້ ງົບພໍເນາະ. ໂດຍ. ວ່ານ້ອງນ້ອຍຫັ້ນຢາກໄປເນາະ ແຕ່ວ່າງົບໃຫ້ບໍ່ພໍ. ໂດຍ. ຖ້າວ່າງົບພໍນີ້ເພິ່ນຊິພາໄປ. ໂດຍ. ຄືວ່າເພິ່ນໄປພີ່ນ້ອງ ເພາະວ່ານ້ອງປະໄສຄິດວ່າ 4-5 ພັນນີ້ຊິພໍວ່າ ແຕ່ວ່າບໍ່ພໍພີ່ນ້ອງເອີຍ. ຫຼັກໝື່ນ ວ່າຫຼັກໝື່ນ ຫຼັກໝື່ນຂຶ້ນນະ. ຫຼັກໝື່ນນີ້ມີແຕ່ຄ່າໄປກວດ. ແຕ່ຍັງກິນຮະ. ເອີ ກິນເຂົ້າມາ ມາ ມາ ປີ້ງໄກ່ ປີ້ງເປັດ. ໄຂ່ມີຢູ່. ຮະ ເຈົ້າກິນແລ້ວບໍ່ຊະ? ໄຂ່ດິບເດ້. ໄຂ່ດິບ ໄດ້ແລ້ວ ເຈົ້າກິນແລ້ວບໍ່? ກິນແລ້ວ ກິນແລ້ວ. ດຽວເອົາມາໃສ່ ເອົາໄວ້ຂາຍຈະກິນບໍ່? ຖ້າວ່າໄດ້ຍິນຈະວ່າມັນຢາກກຳລັງເນົ່າແລ້ວ ຂ້ອຍບໍ່ຢາກມັນເລີຍ. ຂໍໃຫ້ ເມື່ອກີ້ນີ້ກ້ອງຕັດພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ນັ່ງກິນເຂົ້າຢູ່ດີໆ ແລ້ວພັດຕັດພີ່ນ້ອງເອີຍ ອຸດສ່າລົມກັນບັກຍາວໆ. ບ່າວປະໄຊເພິ່ນຍ່າງມາແຕ່ໃສກໍລ້າງມືບໍ່ວະ ກົດຈຶ່ງເນາະ. ມາແຕ່ລ້າງມືວ່າເພິ່ນວ່າ ອ້າວ ກ້ອງຕັດເດ້ນີ້ວະ. ແດງນັ່ງຄຸຍກັບແມ່ລີຢູ່ຕິ. ໂດຍ ນັ່ງເວົ້າກັນມາດົນໆເນາະ. ແມ່ນ. ມາເບິ່ງກ້ອງບັດ ຖ້າບ່າວປະໄຊບໍ່ມາເບິ່ງກັນ ຄືຊິແບບລົມຍາວເລີຍນະ ຖ້າວ່າບ່າວປະໄຊບໍ່ມາເບິ່ງນີ້ ຢ້ານລາຍກັນຍາວເລີຍພີ່ນ້ອງເອີຍ. ເອີ ໂອ້ຍເນາະ ຫາກໍກິນເຂົ້າອີ່ມແລ້ວພີ່ນ້ອງເອີຍ. ໂດຍ. ເອີ ອີ່ມຄັກແລ້ວບໍ່ເຂົ້າ? ອີ່ມແລ້ວ. ແມ່ນບໍ່? ຄືວ່ານັ່ງໂຈະໂຈະຢູ່ທ້ອງ ທ້ອງຮ້ອງ. ທ້ອງຮ້ອງບໍ່? ໂດຍ. ເອີ ມີໃຜມາແຈ້ງຂ່າວດີນ້ອງແລ້ວບໍ່ນ້ອງ? ມີ ບ່າວພັດໄຊ. ບ່າວພັດໄຊບໍ່? ໂດຍ. ໂດຍ ໂດຍ ເພິ່ນແຈ້ງເທົ່າໃດນະນ້ອງ? 4000 ຕອນກ່ອນຫາ 1000 ບັດນີ້ຫາ 3000. 3000 ອັນນີ້ ໂດຍ ລວມກັນພໍດີເປັນສີ່. ໂອ້ ພໍດີເປັນ 4000 ເນາະນ້ອງເນາະ. ໂດຍ. ໃສ່ຫຍັງເກາະ ຄ່າຮັກສານັ້ນແຫຼະພີ່ນ້ອງເອີຍ. ໂດຍ ເພາະວ່າໄດ້ຍິນຂ່າວໆມາວ່າ ຖ້າວ່າມີງົບພໍແລະຊິພາກັນໄປກວດຢູ່ມຸກພີ່ນ້ອງເອີຍ. ໂດຍ ຖ້າວ່າກວດຢູ່ບ້ານເຮົາເອງນີ້ກໍແບບ ຢ້ານມັນໄດ້ໄປຊ້ຳຫຼາຍໂຮງໝໍຫຼາຍຄລີນິກຫັ້ນນະພີ່ນ້ອງເອີຍ. ຢ້ານເສຍເງິນຫຼາຍ. ແມ່ນ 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 ເພາະວ່າເວົ້າເລື່ອງເຄື່ອງມືໂຮງໝໍການແພດບ້ານເຮົາກໍອາດຈະບໍ່ຄັກປານໃດພີ່ນ້ອງເອີຍ ບໍ່ທໍ່ຢູ່ໄທພີ່ນ້ອງ. ໂດຍ ຖ້າວ່າຢູ່ໄທນີ້ຄືແບບໄປປຸບຄົບຈົບເລີຍ ເຄື່ອງມືເພິ່ນທັນສະໄໝ ບໍລິການກໍດີພີ່ນ້ອງເອີຍ. ໂດຍ ກວດປຸບເຫັນປັບ ກໍຄືແບບເພິ່ນກໍຊິແບບວິນິດໄສໃຫ້ເລີຍວ່າເຮົາຄວນເຮັດແນວໃດແນວໃດ ຮັກສາແບບໃດແບບນັ້ນແບບນີ້ນະ ຄືຊິຈົບຢູ່ໝ່ອງດຽວເລີຍພີ່ນ້ອງເອີຍ ຖ້າວ່າເຮົາໄປໄທຫັ້ນນະພີ່ນ້ອງ. ໂດຍ ມັນກໍບໍ່ມີໃຜຢາກເປັນດອກພີ່ນ້ອງເອີຍ ແຕ່ເຮັດໄດ້ຊະ ຢູ່ດີໆພັດປຸບປັບຂຶ້ນມາ ແລ້ວກໍນ້ອງເພິ່ນກໍເປັນຫັ້ນນະພີ່ນ້ອງເອີຍ. ໂດຍ ກໍຕາອີ່ຕົນນ້ອງເພິ່ນຢູ່ພີ່ນ້ອງ ອາຍຸຫາກໍນ້ອຍໆ ພັດຊິມາເປັນຫັ້ນນະ. ປົກກະຕິຄົນເຮົາເປັນກໍຢ່າງຕ່ຳສຸດອາຍຸ 20 ປາຍປີຊະພີ່ນ້ອງເອີຍ 28 29 ຊິບໍ່ວ່າ ອັນນີ້ນ້ອງເພິ່ນຫາກະ 16 17 ນີ້ເນາະ. ໂດຍ ໂອ້ຍ ຕາອີ່ຕົນເດ ຍັງໜຸ່ມຍັງນ້ອຍ ຍັງແໜ້ນ. ເອີຍ ມີແຕ່ວ່າບ່າວພະໄຊເພິ່ນມາແຈ້ງຂ່າວດີເນາະນ້ອງເນາະ. ໂດຍ ລວມທັງໝົດຫາເປັນ 4000 ພີ່ນ້ອງເອີຍ. ໂດຍ ແຕ່ວ່າກໍຍັງບໍ່ພໍດອກພີ່ນ້ອງ ເພາະວ່າຖາມເບົາລີຫວ່າງກີ້ນີ້ ເພິ່ນວ່າຄ່າໃຊ້ຈ່າຍ ປະມານ ສຳລັບ ໝື່ນກວ່າໆ ແມ່ນ ສຳລັບຄ່າກວດເດ້ພີ່ນ້ອງ ຍັງບໍ່ເຖິງຂັ້ນວ່າໄປຜ່າຕົງຜ່າຕັດອີ່ຫຍັງເລີຍພີ່ນ້ອງເອີຍ. ເພິ່ນບອກວ່າປະມານໝື່ນກວ່າ ວ່າໝື່ນ 15,000 16,000 17,000 ນີ້ແຫຼະພີ່ນ້ອງເອີຍ. ໂດຍ ຫຼືອາດຊິຫຼາຍກວ່າຫັ້ນກໍເວົ້າບໍ່ໄດ້ພີ່ນ້ອງ ເພາະວ່າເສດຖະກິດດຽວນີ້ກະຄືຢ່າງທີ່ພີ່ນ້ອງຮູ້ເລີຍ ດຸ່ນດ່ຽງແຮງ. ດຽວນີ້ກະສົງຄາມກໍເກີດ ອີ່ຫຍັງກໍເກີດຂຶ້ນໄດ້ທຸກເມື່ອພີ່ນ້ອງເອີຍ. ໂດຍ ແຕ່ຖ້າວ່າມີງົບແລ້ວ ນ້ອງຢາກໄປບໍ່? ໄປກວດ ຢາກໄປ ຢາກໄປຢູ່ ໄປກວດເບິ່ງເດ້ ໄປກວດເພື່ອຄວາມແນ່ໃຈເດ້. ວ່າເຮົາເປັນໂລກອີ່ຫຍັງ ໂລກຫຍັງ. ໂດຍ ໂດຍ ຖ້າວ່າກວດແລ້ວນີ້ ຖ້າວ່າເພິ່ນໃຫ້ຜ່າຕັດນີ້ ນ້ອງຊິຜ່າບໍ່? ຜ່າ ຕ້ອງຜ່າແລ້ວ ຖ້າມັນບໍ່ເຊົານີ້ແຫຼະ. ແມ່ນ ເພາະວ່າ ແມ່ນ ເພາະວ່າຢາຮາກໄມ້ທີ່ນ້ອງເພິ່ນກິນກໍ ມັນອາດຈະແບບວ່າຊ່ວຍໃຫ້ບັນເທົາຂຶ້ນເທົ່ານັ້ນແຫຼະພີ່ນ້ອງເອີຍ. ບາງຄົນເພິ່ນວ່າກໍຫາຍດີ ແຕ່ກໍແລ້ວແຕ່ຮ່າງກາຍຂອງບາງຄົນເນາະ. ໂດຍ ມັນກໍຖືກກັບບາງຄົນ ບາງຄົນກໍຖືກ ບາງຄົນກໍບໍ່ຖືກ. ແມ່ນ ແຕ່ວ່າ FC ຫຼາຍໆຄົນເພິ່ນຄອມເມັນມາວ່າ ກໍບໍ່ຢາກໃຫ້ນ້ອງກິນ ເພາະວ່າຢາຮາກໄມ້ເວລາເຮົາຕົ້ມແລ້ວມັນຊິເປັນຕະກອນ ເປັນຝຸ່ນທາງກົ້ນຈອກ ເຫັນບໍ່ນ້ອງ? ແມ່ນ ສັງເກດເບິ່ງໂລດ ມັນຈະມີຕະກອນທາງກົ້ນຈອກ. ຖ້າວ່າເຮົາກິນເຂົ້າໄປຫຼາຍໆເນາະ ມັນຊິກ້າມ ບໍ່ແມ່ນວ່າກ້າມເນາະ ແບບເຮົາກິນເຂົ້າໄປແລ້ວມັນຊິສະສົມຢູ່ໃນໝາກໄຂ່ຫຼັງແບບນີ້. ໂດຍ ຊິເປັນໄຂ່ຫຼັງວ່າຫຍັງປະມານນີ້ແຫຼະພີ່ນ້ອງເອີຍ. ໂດຍ ຢາຮາກໄມ້ ບາງໂຕກໍດີ ບາງໂຕກໍບໍ່ດີແຫຼະພີ່ນ້ອງເອີຍ. ໂດຍ ແຕ່ວ່າຄູ່ມື້ນີ້ມັນເລີ່ມທັນສະໄໝແລ້ວ ກໍຢາກໃຫ້ຮັກສາແບບດ້ວຍທາງການແພດເອົາພີ່ນ້ອງເອີຍ ຮັກສາແບບເຄມີວ່າຊັ້ນຊະ. ໂດຍ ອີ່ຫຍັງທີ່ແບບວ່າວ່ອງໄວທັນໃຈ ແລ້ວກໍເຫັນຜົນບາດດຽວພີ່ນ້ອງເອີຍ. ໂດຍ ດີໃຈຢູ່ບໍ່ ເພິ່ນມາແຈ້ງຂ່າວດີ? ດີໃຈເລີຍເນາະ ດີໃຈເລີຍເນາະ. ໂດຍ ໂອ້ຍ ຍິນດີນຳເດີເອື້ອຍ. ໂດຍ ເຊົາເຈັບເຊົາໄຂ້ ໂດຍ ຊະບັດນີ້ກະ ແຕ່ວ່າກະຍັງບໍ່ພໍຫັ້ນແຫຼະເນາະພີ່ນ້ອງເອີຍ ກະຕ້ອງມີຕື່ມມາອີກຫັ້ນແຫຼະ. ໂດຍ ຕ້ອງລໍ. ແມ່ນ ກະຍັງບໍ່ຮູ້ວ່າມື້ໃດຊິໄດ້ໄປຕວດ. ໂດຍ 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 ມີແຕ່ວ່າຟັງໄປເລື້ອຍໆເນາະ. ໂດຍ ຖ້າຫາກວ່າງົບເຮົາພໍແລ້ວ ໂດຍ ກໍຈະແຈ້ງບອກທາງພີ່ນ້ອງ FC ເທື່ອໜຶ່ງ. ໂດຍ ໂດຍ ແຕ່ວ່າແນ່ນອນແຫຼະ ທາງຄຸຍກັບປຶກສາກັບແມ່ລີແລ້ວວ່າຕ້ອງໄດ້ໄປໄທ. ແມ່ນ ໄປທີ່ບ່ອນມັນຈົບເລີຍ ບາງທີ ເພາະວ່າເຮົາກໍໄວ້ໃຈວ່າຊັ້ນຊະ. ໂດຍ ເພາະວ່າເຮົາບໍ່ໄວ້ໃຈໄດ້ ຝັ່ງລາວນີ້ກໍໄວ້ໃຈ. ໂດຍ ໂດຍ ໄວ້ໃຈ ໄປບ່ອນທີ່ວ່າມັນຄົບຈົບຫັ້ນນະ. ໂດຍ ມັນຈຶ່ງບໍ່ເສຍເງິນຫຼາຍບ່ອນ. ໂດຍ ໂດຍ ຈຶ່ງຊົວບາດດຽວວ່າຊັ້ນຊະ. ແມ່ນ ອີກຢ່າງກໍຄືອ້າຍດີເພິ່ນກໍຊິພາໄປຫັ້ນນະ ມີລົດມີລາງເຮົາກໍໄປວ່າຊັ້ນຊະ. ໂດຍ ໃຫ້ມັນຈົບເນາະ. ໂດຍ ຖ້າວ່າເຮົາໄປກັນເອງກໍອາດຈະຍາດລົດຍາກລາງນີ້ແຫຼະພີ່ນ້ອງເອີຍ. ແມ່ນ ບໍ່ໄດ້ຍາກລາງຍາກລົດ ມັນກໍຊິຫຼາຍອີກເນາະບາດນີ້. ໂດຍ ເພື່ອລົງຫັ້ນໄປນີ້ ຂຶ້ນຫັ້ນລົງນີ້ອີກ. ແມ່ນ ມັນກະຈຸກຈິກໄປ. ຄືວ່າຊິຂີ່ລົດອັນສາມບໍ່? ໄດ້ບໍ່ແຫຼະ ໄປຂີ່ລົດອັນສາມໄປໄທ? ບໍ່ໄດ້ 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 ຊິເຂົ້າຄຸກເລີຍແຫຼະ. ພໍດີອັນໄຜຊ່ວງອັນໂຄວິດບໍ່ ໂຕວ່າຂີ່ລົດຕາມຫາອັນຕາຍອອນລະໄທບໍ່? ຈັກໃຜເນາະ ຂີ່ລົດຈັກຂ້າມຂົວ. ງຶດ ເຮົາກໍຊິອັນນັ້ນວ່າ ທາງນ້ອຍຂີ່ລົດຈັກຂ້າມຂົວ ພີ່ນ້ອງ ອັດສາມພ້ອມ ຕາມຫາຄລີນິກໂຮງໝໍ. ນີ້ຂ້ອຍບອກ ຈອດ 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 ມາຈາກໄຫນ? ມາຈາກກຸງເທບຄ່ະ. ຈະຂີ່ໄປກຸງເທບຄັບ. ໜູຢາກໄປກຸງເທບ. ເອີຍ ຕ້ອງໄປທາງໄຫນ? ສຳລັບຄລິບນີ້ກະຈະປິດຄລິບໄວ້ພຽງປະມານນີ້ເດີພີ່ນ້ອງເດີ. ມາຖາມຂ່າວຄາວເພິ່ນເປັນແນວໃດຈັ່ງໃດ ໂດຍ ມີງົບພໍຫຼືບໍ່ພີ່ນ້ອງເອີຍ. ສຳລັບຄລິບນີ້ກະຈົບຄລິບ ປິດຄລິບແລ້ວ. ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງເບິດສູ່ຄົນເດີ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ສຳລັບຄລິບນີ້ຈົບແລ້ວ. ສະບາຍດີ ສະບາຍດີ ສະບາຍດີ.